ຫຼາຍແບບ. ອັນນີ້ເຮົາມາທົດສອບເລື່ອງການນຳໃຊ້ ເອົາກ່ອນເນາະ ນຳໃຊ້ V-Ray ເບື້ອງຕົ້ນ. V-Ray ຄືເປັນໂຕທີ່ວ່າໃຊ້ປະມວນຜົນພາບໃຫ້ໄດ້ພາບສົມຈິງ ກໍຄືມັນຈະມີຕົວແປຂອງສີ ແສງ ເງົາ. ລອງກົດຮູບການ້ຳ ລໍຖ້າ. ຄວາມໄວໃນການປະມວນຜົນຂຶ້ນກັບກາດຈໍເຮົາ ກໍຈະປະມານນີ້ ຈະໃຫ້ພາບເບື້ອງຕົ້ນ ກໍຄືສິ່ງໃດທີ່ເຮົາແຕ້ມຢູ່ໜ້າຈໍ ກໍຈະມາຂຶ້ນຢູ່ໜ້າຕ່າງຂອງໂຕ V-Ray Frame Buffer ເນາະ ຕົວປະມວນຜົນ. ເມື່ອປະມວນຜົນສົມບູນກໍຈະຂຽນວ່າ Finish. ມາລອງຫຼິ້ນກັບ V-Ray ໜ້ອຍໜຶ່ງເນາະ ເພື່ອໃຫ້ເຂົ້າໃຈເລິກຂຶ້ນ. ຍົກຕົວຢ່າງວ່າເຮົາຢາກໃສ່ສີ V-Ray ເນາະ ກໍແຕ້ມພື້ນ ກົດສີ່ຫຼ່ຽມນີ້ເນາະ ແລ້ວກົດປຸ່ມຕົວ P ເນາະ ຫຼືວ່າປຸ່ມນີ້ ເລືອກກົດລົວເມົາສ໌ເນາະ ກົດລົວໃຫ້ເປັນສີຟ້າໝົດ ຄລິກຂວາ Make Group ແລ້ວເຮົາມາລອງເອົາສີ V-Ray ກໍຈະຢູ່ໃນໝາກບານນີ້ Asset Editor ເຊິ່ງ Asset Editor ນີ້ກໍຈະມີສອງດ້ານເນາະ ດ້ານກໍຄື ຕົວນີ້ກໍຄືສ່ວນທີ່ວ່າໃຊ້ງານເນາະ ຕົວນີ້ແມ່ນສ່ວນຂອງ Category ສີເນາະ ແລ້ວກໍສ່ວນເບື້ອງຂວາກໍແມ່ນ Setting ຕ່າງໆ. ດຽວນີ້ເບື້ອງຕົ້ນເຮົາຈະເຂົ້າໄປຫາ Category ເລືອກເອົາ Ground ຄືສີພື້ນ ມາລອງເລືອກເອົາ Grass ໄດ້ບໍ່? ກໍດຶງມາໃສ່ນີ້ ຈະເຊບໃສ່ນີ້ ຈັບມາໃສ່ເນາະ ແລະ ກົດໂຕປຸ່ມ B ເນາະ ຫຼືວ່າຮູບຖັງສີກໍໄດ້ ແລ້ວກໍເທສີໃສ່ນີ້ ເຮົາກໍຈະໄດ້ສ່ວນ Grass. ຕໍ່ມາເນາະ ພາຍຫຼັງທີ່ເຮົາເທສີແລ້ວ ໂປຣແກຣມ V-Ray ກໍຈະມີສ່ວນຂອງ Fur ນະ Fur ກໍແມ່ນຂົນ ຫຼືວ່າຫຍ້າ ຫຼືວ່າອັນໃດອັນໜຶ່ງທີ່ເປັນເສັ້ນ. ເຮົາກົດໃສ່ຮູບ Fur ເນາະ ໃສ່ໂມເດວນີ້ກໍຈະມີຮູບກາບວກ ແລະ ທົດລອງກົດຮູບການ້ຳເນາະ ຈະເປັນແນວໃດ? ສິ່ງທີ່ປາກົດອອກມາເນາະ ກໍຈະເປັນຮູບຂົນຕ່າງໆນີ້ ຕາມສີຫຍ້າເຮົາ ຈະເປັນລັກສະນະຄ້າຍຄືຫຍ້າ ເປັນຂົນ. ສ່ວນວ່າເລື່ອງການປັບຂົນສັ້ນຂົນຍາວ ກໍຕ້ອງໄດ້ໄປແປງຢູ່ບ່ອນໝາກບານນີ້ເນາະ ເຂົ້າລູກສອນເບື້ອງຂວາ ແລ້ວມັນຈະມີສ່ວນຂອງ ເຊື່ອບໍ່ຜິດອາດຈະມີ Fur ບໍ ຕ້ອງໄດ້ເບິ່ງຄືນ V-Ray Fur ເນາະ ຢູ່ບ່ອນນີ້ ຢູ່ຫ້ອງກ່ອງສີ່ຫຼ່ຽມ ມັນກໍຈະມີໂຕຕັ້ງຄ່າຄວາມຍາວເນາະ ກໍເພີ່ມຄວາມຍາວໄປ ສົມມຸດຢາກໄດ້ປະມານ 10 ພິມ 10 ໃສ່ ແຮງດຶງດູດກໍແມ່ນ 1 ເນາະ 1 ຄູນໃຫ້ 10 ແມັດຕໍ່ວິນາທີກຳລັງ 2 ກໍຄືຕົວປົກກະຕິແຮງດຶງດູດຂອງໂລກ ກໍແມ່ນກູດ ອາດຈະກູດໜ້ອຍໜຶ່ງ ການກະຈາຍ ກະຈາຍໄປທົ່ວເນາະ ເຮົາເລືອກແບບນີ້. ສົມມຸດເຮົາລອງເທສໂຕ 10 ມາລອງກົດການ້ຳ ປັດຈຸບັນມັນຍັງປະມວນຜົນ ສາມາດກົດ stop ເຮົາກໍຈະເຫັນວ່າຂົນທີ່ເຮົາຕັ້ງຂຶ້ນ ມັນຈະຕັ້ງຄ່າຂຶ້ນ ມັນຈະຍາວຂຶ້ນ ມັນຈະດົກຂຶ້ນ ເພື່ອໃຫ້ພາບສົມຈິງ. ຕໍ່ມາກໍຈະແນະນຳພວກພື້ນຖານຂອງແສງເນາະ ແສງກໍຈະມີຫຼາຍແບບເດ້ ແສງໝາກບານ ເປັນຄືໜ່ວຍແສງເນາະ ຈະມີແສງດອກໄຟ ແສງຍິງໃສ່ຝາເນາະ IES. Omni Light ມັນກໍຄ້າຍຄືກັນເນາະ ຄ້າຍຄືແສງມາປາດ. Dome Light ກໍແມ່ນພວກແສງຈາກທ້ອງຟ້າເນາະ. ເອົາ ລອງກົດ Dome Light ເບິ່ງ ເອົາ ກົດໃສ່ນີ້ ແລ້ວລອງກົດການນ້ຳບາດໜຶ່ງ ກົດ stop ເນາະ ປະມວນຜົນ. ເຮົາກໍຈະໄດ້ທາງຫຼັງເນາະ ຈະມີຮູບທ້ອງຟ້າຕ່າງໆ ແລ້ວມັນກໍຈະສາຍແສງລົງມາໃສ່ພື້ນທີ່ຕົວນີ້. ນີ້ກໍຄືແມ່ນການທົດລອງໃຊ້ງານ V-Ray ເບື້ອງຕົ້ນ. ຕໍ່ໄປກໍແມ່ນການແນະນຳພື້ນຖານການນຳໃຊ້ SketchUp ເພາະວ່າເຮົາຕ້ອງໄດ້ຮູ້ຈັກຄຳສັ່ງຕ່າງໆ ນອກຈາກຕົວເສີມນີ້. ຂອບໃຈ.